ມີອ້າຍຄົນໜຶ່ງຖາມວ່າ ອີ່ຫຼ້າ ເຈົ້າບໍ່ຢ້ານປະເທດໄທບໍ່? ມາທຳງານຢູ່ປະເທດໄທ ມີເລື່ອງຫຍັງແດ່ທີ່ເຈົ້າຢ້ານ? ເຫັນລົງຄລິບແຕ່ລະຄລິບກໍເວົ້າວ່າປະເທດໄທເປັນຕາຢູ່. ກໍຕ້ອງບອກກ່ອນເດີວ່າ ສິ່ງທີ່ມັນເປັນຕາຢ້ານນະ ອາດຈະມີ ຫຼື ມີແຕ່ໜ້ອຍດຽວ ແລະ ເຮົາກໍບໍ່ເຄີຍພໍ້ ຫຼືວ່າເຮົາບໍ່ທັນເຄີຍເຈີ ກໍບໍ່ຮູ້ສິ່ງທີ່ເປັນຕາຢ້ານເນາະ. ຄົນໄທເຕືອນຕະຫຼອດ ໜຶ່ງ ຫ້າມໄວ້ໃຈຄົນງ່າຍໆເນາະ. ສອງມາກໍຄືແບບບໍ່ຄວນເອົາຂໍ້ມູນສ່ວນຕົວໃຫ້ບຸກຄົນອື່ນ. ສິ່ງນີ້ແກ້ວຕາຄິດວ່າມັນບໍ່ແມ່ນຢູ່ໃນແຕ່ປະເທດໄທເນາະ, ທຸກໆປະເທດມີເນາະ. ສ່ວນວ່າຢ້ານບໍ່? ແລກໆຫັ້ນຢ້ານເດ້ທຸກຄົນ, ບໍ່ແມ່ນວ່າຢ້ານຄົນໄທ ຫຼື ບໍ່ແມ່ນວ່າຢ້ານຫຍັງ. ໜຶ່ງ ເຮົາເປັນເດັກນ້ອຍ ເຮົາມາຢູ່ຕ່າງປະເທດ, ແນ່ນອນທຸກໆຄົນຕ້ອງຢ້ານເນາະ. ຢ້ານແບບ ອຸ້ຍ ເຮົາຊິເປັນຈັ່ງໃດມາຈັ່ງໃດ ເຮົາບໍ່ຮູ້. ເຮົາບໍ່ຮູ້ແລ້ວເຮົາເລີຍຮູ້ສຶກຢ້ານ. ພໍເຮົາຮູ້ແລ້ວ ເຮົາກໍຮູ້ສຶກວ່າທຳມະດາ, ເຮົາປັບໂຕໄດ້ ເຮົາກໍທຳມະດາເນາະ. ສຳລັບຂ້ອຍເນາະ, ຜູ້ອື່ນອາດຈະບໍ່ມັກເວລາຂ້ອຍເວົ້າແບບນີ້, ກໍສຸດແລ້ວແຕ່ເຂົາເນາະ, ເພາະວ່າຂ້ອຍອະເສບແຕ່ດ້ານດີໆໃນຊີວິດ, ມັນຊິໄດ້ມີແຕ່ເລື່ອງດີໆເນາະ.